ມາຖ່າຍຣີວິວສະຖານທີ່ທ່ຽວທີ່ຢູ່ໃນປະເທດໄທໃຫ້ທຸກຄົນເບິ່ງເນາະຄັບ. ບໍ່ແຕກຕ່າງຈາກເມືອງນອກເມືອງນາເລີຍຄັບ, ບັນຍາກາດໂຄດສວຍງາມເລີຍ. ນີ້ເປັນບັນຍາກາດຕອນກາງເວັນເນາະ, ຖ້າເປັນຕອນເຢັນໆກໍຈະສວຍກວ່ານີ້ອີກເດ້ທຸກຄົນ. ນີ້ຈະເປັນຊາວຕ່າງຊາດເພິ່ນອອກມາຍ່າງຫຼິ້ນຢູ່ທີ່ຖະໜົນອັງກາລີ ຢູ່ໃຈກາງເມືອງກຸງເທບເດີຄັບ. ບັນຍາກາດມື້ນີ້ມາຖ່າຍຣີວິວໃຫ້ທຸກຄົນໄດ້ດູ, ບໍ່ວ່າຢູ່ເມືອງນອກເມືອງນາ ຢູ່ໄທຢູ່ລາວ ໃຫ້ໄດ້ເຫັນພ້ອມໆກັນຄັບ. ສະຖານທີ່ທ່ຽວສວຍທີ່ສຸດເລີຍເດ້ຄັບທຸກຄົນເອີຍ, ຈັ່ງແມ່ນງາມອີ່ຫຼີເດ້. ເໝາະກັບການມາຍ່າງຫຼິ້ນຍາມຕອນເຢັນໆ, ບັນຍາກາດດີແຮງທຸກຄົນເອີຍ. ນີ້ກໍຈະເປັນສະຖານທີ່ທ່ຽວທະລຸໄປຫາເຊັນທຣັນເວີໄດ້ ຫຼື ປະຕູນ້ຳໄດ້ເດີຄັບທຸກຄົນ. ນີ້ຈະເປັນຊາວຕ່າງຊາດ ຝຣັ່ງ ເກົາຫຼີ ທຸກປະເທດທີ່ເຂົ້າມາທ່ຽວ ກໍຍ້ອນວ່າຄວາມງົດງາມຂອງເມືອງກຸງເທບຄັບຜົມ. ສຸດຍອດໄປເລີຍ ໄທແລນຄັບຜົມ.